ສະບາຍດີໝົດທຸກຄົນ, ຂໍຂອບໃຈໝົດທຸກຄົນເນາະ ທີ່ກຳລັງກົດເຂົ້າມາເບິ່ງວິດີໂອແຊມຢູ່ໃນຕອນນີ້ເນາະ. ຍິນດີຕ້ອນຮັບທຸກຄົນເຂົ້າສູ່ວິດີໂອຂອງແຊມເດີ້. ມື້ນີ້ແຊມຄ່ອນຂ້າງຈະດີໃຈຫຼາຍເນາະ ທີ່ວ່າໄດ້ມາເຮັດວິດີໂອນີ້ ເພາະວ່າແຊມຢາກເຮັດວິດີໂອນີ້ມາຕັ້ງແຕ່ດົນໆແລ້ວ, ໃນທີ່ສຸດມື້ນີ້ກໍພ້ອມທີ່ຈະເຮັດວິດີໂອນີ້ເນາະ. ກໍຄືເປັນວິດີໂອ What is in my bag ແລະ ແປພາສາລາວຄືວ່າມີຫຍັງແດ່ໃນກະເປົາ. ເຊິ່ງແຊມໄດ້ຮັບແຮງບັນດານໃຈການເຮັດມາຈາກຢູທູບເບີຫຼາຍໆຄົນ ເພາະວ່າແຊມເຫັນເຂົາເຈົ້າເຮັດແລ້ວແຊມກໍຢາກເຮັດຕາມນີ້ຫັ້ນນະ. ເຊິ່ງມື້ນີ້ແຊມຈະເອົາກະເປົາຂອງແຊມມາເວົ້າວ່າແຊມພາຍອີ່ຫຍັງແດ່ໃນກະເປົາເນາະ. ຈະມາເປີດກະເປົາໃຫ້ເບິ່ງ. ເລີ່ມຕົ້ນທີ່ກະເປົາກັນເລີຍເນາະ. ກະເປົາທີ່ແຊມໃຊ້ນີ້ເປັນກະເປົາທີ່ແຊມກໍບໍ່ຮູ້ວ່າມັນຍີ່ຫໍ້ອີ່ຫຍັງເນາະ, ອ່ານບໍ່ເປັນປານໃດ. ແຕ່ວ່າແຊມຄ່ອນຂ້າງທີ່ຈະມັກໂຕນີ້ຫຼາຍ ເພາະວ່າມັນໃສ່ໄດ້ຫຼາຍໂອກາດເນາະ, ແຕ່ກະມັນໃສ່ເຄື່ອງໄດ້ຫຼາຍ, ມັນຈະມີຖົງຫຼາຍ. ສັງເກດເຫັນບໍ່? ມີຖົງຢູ່ນີ້, ມີຖົງຢູ່ນີ້, ມີຖົງຢູ່ທາງຫຼັງ ແລະ ເປີດຂຶ້ນມາເນາະ ກໍຍັງແບບມີຖົງອີກ, ມີບ່ອນໃສ່ອີກເນາະ. ແລະກະເລີຍວ່າມື້ນີ້ຢາກຈະເອົາກະເປົາໂຕນີ້ມາຣີວິວເນາະ. ອັນດັບທຳອິດເນາະ, ສິ່ງທີ່ຢູ່ໃນກະເປົາຂອງແຊມອັນດັບທຳອິດ ກໍຄືປຶ້ມຫົວສີບົວໂຕນີ້ເນາະ. ປຶ້ມຫົວສີບົວໂຕນີ້ແມ່ນແຊມຈະເອົາໄວ້ຈົດວຽກຕ່າງໆເນາະ, ແລ້ວກະມັນຍັງສາມາດເປັນກະເປົາເງິນໄດ້ອີກນຳ, ແລ້ວກະມີບ່ອນໃສ່ບິກໃຫ້ອີກ ແບບໂຄດສະດວກສະບາຍເລີຍຫັ້ນນະ. ແຊມກໍເລີຍເອົາຕິດໂຕໄວ້ຕະຫຼອດເນາະ, ເພາະວ່າເພື່ອວ່າໄດ້ຈົດວຽກ ຫຼືວ່າຊິໄດ້ໃຊ້ວຽກອີ່ຫຍັງຫັ້ນນະ ກະໄດ້ເອົາຕິດໂຕໄວ້. ສິ່ງຕໍ່ມາເນາະ ແວ່ນຕາ. ອັນນີ້ແມ່ນກ່ອງໃສ່ແວ່ນຕາ ແລ້ວກໍມີແວ່ນຕາຢູ່ຂ້າງໃນ ເປັນແບບນີ້ ແວ່ນຕາເນາະ ເພາະວ່າເອົາໄວ້ ມັນເປັນແວ່ນກັນແສງເນາະ ເອົາໄວ້ໃຊ້ເວລາທີ່ແບບວ່າແຊມໄປເຮືອນໝູ່ ຫຼືແຊມຊິໄດ້ຕັດຕໍ່. ສິ່ງຕໍ່ໄປນະຈ໊ະ ສິ່ງຕໍ່ໄປກໍຄືກະເປົາໂຕນີ້ເນາະ. ກະເປົາໂຕນີ້ເປັນກະເປົາເຄື່ອງສຳອາງເນາະ ເປັນກະເປົາຂອງ Dior ເນາະ ແຕ່ວ່າແຊມຈະບໍ່ໄດ້ເອົາເຄື່ອງສຳອາງທີ່ຢູ່ໃນນີ້ອອກມາໃຫ້ເບິ່ງວ່າມີຫຍັງແດ່ເນາະ ເອົາເປັນແຊມຊິເຮັດວິດີໂອແຍກໄວ້ຕ່າງຫາກ ຕອນທີ່ແຊມມີໂອກາດ ເພາະວ່າຕອນນີ້ຢູ່ຮ້ານເຂົາເຈົ້າຢູ່ ຖ້າຊິເອົາເຄື່ອງທັງໝົດອອກມາ ມັນຈະຮົກເນາະ. ສິ່ງຕໍ່ໄປ ກໍຄືສາຍສາກເນາະ ສາຍສາກໂທລະສັບເນາະ ເພາະວ່າເອົາຕິດໂຕຕະຫຼອດ ເຜື່ອໄວ້ແບັດໝົດກໍເອົາໄວ້ສາກເນາະ ມີໂອກາດຢູ່ບ່ອນໃດກໍສຽບຢູ່ບ່ອນຫັ້ນເນາະ ໄມ່ຮົ່ວແຕ່ທົ່ວເຖິງ. ແລະສິ່ງນີ້ກໍຄື ອັນນີ້ແມ່ນກະດາດທິຊຊູປຽກເນາະ ແຊມເອົາໄວ້ແບບເວລາກ່ອນກິນເຂົ້າເຊັດ ແລ້ວກະກິນເຂົ້າແລ້ວກະເຊັດມືເນາະ ເພາະວ່າຈະໃຫ້ມືສະອາດ ແລ້ວກະມືຫອມ ມັນບໍ່ເປື້ອນ. ແຊມບໍ່ມັກໃຫ້ມືຕົວເອງເປື້ອນ ແລ້ວກະມີກິ່ນຄາວເນາະ ແຊມກໍເລີຍຕ້ອງພົກຕົວນີ້ໄວ້ ເພາະວ່າມັນກຳຈັດແບັກທີເຣຍໄດ້ ແລ້ວກະຄ່ອນຂ້າງທີ່ຈະວ່າຫອມຫັ້ນນະ ຫຼັງຈາກເຊັດແລ້ວມີກິ່ນຫອມ ກໍເລີຍມັກ. ແລະສິ່ງສຸດທ້າຍ ສຸດທ້າຍ ສຸດທ້າຍກໍຄື ສິ່ງສຸດທ້າຍກໍຄືຕົວນີ້ ກະເປົາເງິນເນາະ ເປັນກະເປົາເງິນທີ່ວ່າແຊມຊື້ມາໃໝ່ເນາະ ຊື້ໃໝ່ຕະຫຼອດ ແຕ່ກະຮູ້ສຶກມີຄວາມສຸກທີ່ໄດ້ຊື້ໃໝ່. ເຊິ່ງຂ້າງໃນມີເງິນບໍ່ຫຼາຍເລີຍເນາະ ເພາະວ່າເອົາເງິນໄປຊື້ກະເປົາມາໝົດແລ້ວ. ຂ້າງໃນກໍຈະມີບັດເລັກນ້ອຍ ແລ້ວກະມີເງິນຢູ່ນິດດຽວເນາະ ແຕ່ມັນກໍເປັນກະເປົາເງິນທີ່ວ່າໄວ້ງ່າຍ ເກັບງ່າຍ ມັນຂະໜາດປະມານສ່ຳນີ້ ປະມານນິດດຽວເນາະ ນິດດຽວເອງ ແລ້ວມັນກະມີຊິບພ້ອມເນາະ ຈຶ່ງແບບບໍ່ເຮັດໃຫ້ເຄື່ອງຂ້າງໃນນີ້ແບບຫຼຸດ ຫຼື ເຫ່ຍອອກມາ ແລະ ເສຍໄດ້ ແລ້ວກະມັນແບບວ່າມັນບໍ່ປຸ້ງຫຼາຍຫັ້ນນະ ນີ້ມັນ ແລ້ວກະມັນເປັນໜັງອີກເນາະ ມັນຄ່ອນຂ້າງທີ່ຈະເປັນໜັງທີ່ດີເນາະ ແຕ່ກະຄ່ອນຂ້າງທີ່ຈະເປັນຮອຍງ່າຍຄືກັນເນາະ ຮັກສາຍາກໜ້ອຍໜຶ່ງ. ໂອເຄເນາະ ແລ້ວກະໝົດແລ້ວເນາະ ສິ່ງທັງໝົດທີ່ເຫັນກະແມ່ນທັງໝົດທີ່ວ່າແຊມຖືໄວ້ໃນກະເປົາເນາະ. ໜ້ອຍນີ້ມັນຍັງໃສ່ເຄື່ອງໄດ້ຫຼາຍກວ່ານີ້ເນາະ ແຕ່ວ່າບໍ່ໄດ້ໃສ່ມາຫຼາຍ ເພາະວ່າໃນຊີວິດປະຈຳວັນກໍບໍ່ມີໃຜຖືເຄື່ອງຫຼາຍນະ. ອັນນີ້ແຊມກໍຄືວ່າຕົວເອງຖືເຄື່ອງຫຼາຍແລ້ວເນາະ. ໂອເຄ ຫວັງວ່າເນາະ ທຸກຄົນທີ່ວ່າເບິ່ງວິດີໂອຜ່ານໄປເນາະ ຈະໄດ້ຮັບປະໂຫຍດບໍ່ຫຼາຍກໍໜ້ອຍ ຫຼືບໍ່ກໍບໍ່ມີເລີຍ. ແລ້ວກໍເອົາໄວ້ເຈີກັນວິດີໂອໜ້າເດີ. ຢ່າລືມກົດໄລ ກົດ Subscribe ຊ່ອງ YouTube ຂອງແຊມ ເພື່ອເປັນກຳລັງໃຈໃຫ້ຂ້ານ້ອຍແດ່ເດີ. ໂອເຄ ສຳລັບມື້ນີ້ ບາຍບາຍ ຂອບໃຈຫຼາຍໆ.